ອນແລງຂອງວັນທີ 14 ກໍລະກົດ 2026 ນີ້ ຢູ່ທີ່ຫ້ອງປະຊຸມພະແນກສຶກສາທິການ ແລະ ກິລາແຂວງ, ທ່ານນາງ ປານີ ຈິດດາລາ ກຳມະການພັກແຂວງ, ຄະນະບໍລິຫານງານຊາວໜຸ່ມສູນກາງ, ເລຂາຊາວໜຸ່ມແຂວງ ພ້ອມດ້ວຍຄະນະ ຕ້ອນຮັບທ່ານ ຈັນທະວົງ ປັນຍາສິລິ ຄະນະບໍລິຫານງານສູນກາງຊາວໜຸ່ມ, ເລຂາຄະນະຊາວໜຸ່ມປະຊາຊົນປະຕິວັດລາວ, ກະຊວງສຶກສາທິການ ແລະ ກິລາ ພ້ອມດ້ວຍຄະນະໂດຍຄວາມອົບອຸ່ນ. ຈຸດປະສົງທີ່ທ່ານ ຈັນທະວົງ ປັນຍາສິລິ ຄະນະບໍລິຫານງານສູນກາງຊາວໜຸ່ມ, ເລຂາຄະນະຊາວໜຸ່ມປະຊາຊົນປະຕິວັດລາວ, ກະຊວງສຶກສາທິການ ແລະ ກິລາ ພ້ອມດ້ວຍຄະນະໃນຄັ້ງນີ້ ກໍເພື່ອນຳທີມງານອາສາສະໝັກຈາກວິທະຍາໄລແຫ່ງຊາດ ຈຳນວນແປດທ່ານ, ຍິງສີ່ທ່ານ. ໃນນີ້ທີມງານອາສາສະໝັກຍັງໄດ້ລົງປະຈຳການຢູ່ບັນດາເມືອງເປົ້າໝາຍຂອງໂຄງການອາສາສະໝັກຕະລຸມບອນ ບຳລຸງນັກຮຽນທີ່ຢູ່ຫ່າງໄກສອກຫຼີກ, ເມືອງຈຸດສຸມພັດທະນາຂອງຂະແໜງການສຶກສາທິການ ແລະ ກິລາ ແລະ ນຳນ້ອງຄືນສູ່ໂຮງຮຽນໄລຍະພັກແລ້ງປະຈຳສົກຮຽນ 2025-2026. ພ້ອມນີ້ທີມງານອາສາສະໝັກຍັງໄດ້ລົງປະຈຳການຢູ່ເມືອງລອງ ແຂວງຫຼວງນ້ຳທາ ຄື ໂຮງຮຽນສົມບູນບ້ານຫຼັງຜາໃໝ່, ຊຽງກົກໃໝ່, ສົມປານໃຕ້ ແລະ ໂຮງຮຽນປະຖົມສົມບູນຜາງົວ. ການລົງຂອງທີມງານອາສາສະໝັກໃນຄັ້ງນີ້ ຈະໄດ້ລົງຈົນຮອດວັນທີ 14 ສິງຫາ 2026 ຈຶ່ງສຳເລັດ. ໂອກາດດັ່ງກ່າວ, ທ່ານນາງ ປານີ ຈິດດາລາ ກຳມະການພັກແຂວງ, ຄະນະບໍລິຫານງານສູນກາງຊາວໜຸ່ມ, ເລຂາຊາວໜຸ່ມແຂວງ ຍັງໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ທາງທີມງານອາສາສະໝັກທີ່ເຫັນໄດ້ຄວາມສຳຄັນໃນວຽກງານຊາວໜຸ່ມ ແລະ ທ່ານຍັງໄດ້ເນັ້ນໜັກໃຫ້ທີມງານອາສາສະໝັກຈົ່ງພ້ອມກັນເອົາໃຈໃສ່ຕໍ່ໜ້າທີ່ວຽກງານໃຫ້ປາກົດຜົນສຳເລັດ. ກໍຄືທາງຄະນະນຳຂອງກະຊວງສຶກສາ ແລະ ຄະນະນຳຂອງຊາວໜຸ່ມກະຊວງສຶກສາ ຕະຫຼອດຮອດຄະນະນຳຂອງແຕ່ລະມະຫາໄລທີ່ໄດ້ເອົານ້ອງໆອາສາສະໝັກລົງມານີ້ ມີນ້ຳໃຈ ເຫັນໄດ້ຄວາມສຳຄັນເນາະ ຂອງການສຶກສາ ໂດຍສະເພາະແມ່ນນຳເອົາໂຄງການເອົານ້ອງຄືນສູ່ໂຮງຮຽນໃນໄລຍະພັກແລ້ງ 2025-26 ນີ້. ຈັ່ງມາເບິ່ງຄຳຂວັນ ຄືສະຫາຍຄຳສີ ຈາກກົມອົບຮົມສູນກາງຊາວໜຸ່ມໄດ້ເວົ້າວ່າ ບົນໄດ້ຍາກລະຊາວໜຸ່ມເຮົາປຸກເນາະ ພວກນ້ອງທັງແປດນ້ອງແມ່ນມີຈິດໃຈ ຢາກປະກອບສ່ວນ, ຢາກປະຈັນບານ, ຢາກລົງຮາກຖານ, ຢາກຊີມ, ຢາກລອງ ສົມກັບເປັນໄວຄະນອງຂອງຊາວໜຸ່ມເນາະ. ອັນນີ້ແມ່ນນ້ຳໃຈອັນເສຍສະຫຼະອັນສູງສົ່ງ. ຂ້າພະເຈົ້າຈຶ່ງວ່າໄດ້ອັນຕອນມູນເຊື້ອຂອງຊາວໜຸ່ມເນາະ.